ຂະຫຍະ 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 ເກັບຂະຫຍະນີ້ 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 ເກັບລົງມາຖິ້ມຂ້າງລ່າງໄດ໋. ລົງໄປຖິ້ມຢູ່ທາງຂະຫຍະພຸ້ນໄປ. ຮັກສາຄວາມສະອາດຊ່ອຍກັນຕົວະ ບ້ານເພິ່ນຢູ່ບ້ານນອກເຂົ້າກຸງທຸກຄົນ. ໄປນີ້ມີ ຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ວັນນີ້ເປັນວັນທີ 5 ເມສາ ປີ ພ.ສ. 2568. ມື້ນີ້ບ່າວຕົ້ນຢືນຢູ່ທີ່ສະພານລອຍຫ້າແຍກລາດພ້າວ ຫຼືວ່າສະພານລອຍເຊັນທຣັນລາດພ້າວ ຢູນຽນມໍ ທຸກຄົນເນາະ. ຢູນຽນມໍນີ້ ບ່າວຕົ້ນຢືນຢູ່ທີ່ນີ້ເລີຍທຸກຄົນ. ມື້ນີ້ບ່າວຕົ້ນມີແຂກຮັບເຊີນທຸກຄົນ ແຂກຮັບເຊີນມາຈາກ ສປປ ລາວເນາະ ບ່າວຕົ້ນນະຄັບ ມາຈາກ ສປປ ລາວ. ບ່າວຕົ້ນພາເພິ່ນມາເບິ່ງແບບວ່າ ແຕ່ກ່ອນເຈົ້າເຮັດງານຢູ່ຈັງຫວັດລະຍອງເນາະ. ແມ່ນໆ ແບບວ່າຢາກເຫັນ ຢາກມາເບິ່ງເນາະ. ແມ່ນໆ ວ່າຊຸມຂ້ອຍນີ້ສ້າງຄອນເທັນ ວ່າຊຸມຂ້ອຍແບບອັນນັ້ນເນາະ ຢາກເບິ່ງຄວາມສະອາດ ຢາກເບິ່ງຖະໜົນຫຼາຍເລນເນາະ. ແມ່ນໆ ເຈົ້າເຫັນຫຍັງ? ເຫັນຖະໜົນບໍ່? ຕົງກາງມັນມີ ໜ້າຈະເປັນອັນ ອີ່ຫຍັງວະ ທໍ່ນ້ຳເນາະ ເຫັນບໍ່? ເປັນອັນນັ້ນ ໄປໃຫ້ບໍ່? ໄປຫາ ມັນຄືບໍ່ມີຄອງຊະ ບ່າວຕົ້ນ? ມີຄອງຢູ່ຂ້າງລ່າງ. ອໍ ໜ້າຊິຄອງຢູ່ຂ້າງລ່າງເນາະທຸກຄົນ ໜ້າຊິຄອງຢູ່ຂ້າງລ່າງ. ອັນເດໆໆ ທຸກຄົນ ເຫັນບໍ່? ເປັນຕຸ່ມ ເປັນຕຸ່ມ ຕຸ່ມນະ ໄປຢູ່ຂ້າງລ່າງເປັນນ້ຳເນາະ ເປັນນ້ຳ ແຕ່ເພິ່ນສ້າງຖະໜົນລວມເລີຍ. ອັນນີ້ຄືຫ້າແຍກລາດພ້າວເດີ ຫ້າແຍກລາດພ້າວ. ຢູ່ຝັ່ງນີ້ແຫຼະແມ່ນສວນ ຕົງນີ້ແມ່ນສວນ ບ່າວຕົ້ນເຄີຍຖ່າຍນະ ສວນ. ມັນຄືມີສວນ ມັນເກີດຂຶ້ນເອງບໍ່ ຄືເພິ່ນເຮັດ? ເພິ່ນປູກແຫຼະເນາະ ເພິ່ນກໍຮັກສາແຫຼະເນາະ ສະອາດຄືຫຍັງຢູ່ລຸ່ມຫະ ສະອາດຄືຫຍັງນີ້ພຸ້ນ. ອັນນີ້ກໍເປັນລົດໄຟຟ້າ BTS ເນາະ BTS. ເບິ່ງແດ່ ຖະໜົນບ້ານເພິ່ນຈັກຊັ້ນເຈົ້າວ່າ? ໜຶ່ງ ສອງ ສາມ ສີ່ຊັ້ນນະ ຄິດເບິ່ງ ສີ່ຊັ້ນ. ຝັ່ງເທິງກໍແມ່ນ ທາງເທິງກັບລົດໄຟຟ້າ ລພມ ເນາະ ລົດໄຟຟ້າ BTS ເນາະ ອັນນີ້ນະ ລົດໄຟຟ້າ BTS ທີ່ຊຸມຂ້ອຍຂຶ້ນຕະຫຼອດຫະ. ອໍ ໄປ ເໝົາລົດໄດ້ມາກິນ ເໝົາ ເໝົາລົດ. ວ້າ ມາ ຊິພາມາເບິ່ງ ມາ ຊິພາມາເບິ່ງສວນ ຄືບໍ່ສວນຢູ່ບ້ານເຮົາ. ໂອ້ ບ່າວຍອດ ບ່າວຍອດ ຂະຫຍະ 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 ເກັບຂະຫຍະນີ້ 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 ເກັບລົງມາຖິ້ມຂ້າງລ່າງໄດ໋. ລົງໄປຖິ້ມຢູ່ທາງຂະຫຍະພຸ້ນໄປ. ຮັກສາຄວາມສະອາດຊ່ອຍກັນຕົວະ ບ້ານເພິ່ນ ຢູ່ບ້ານເພິ່ນກໍໄດ້. ບ່າວຍອດກໍຕ້ອງໄດ້ເກັບຖັງຂະຫຍະ ທຸກຄົນ ຈັກຜູ້ໃດຖິ້ມເນາະ. ບ່າວຍອດກໍໄດ້ເກັບຖັງຂະຫຍະມື້ນີ້. ບ່າວຕົ້ນຊິພາເພິ່ນມາເບິ່ງອັນ ຄວາມຈະເລີນຂອງປະເທດໄທເນາະ ຄວາມສະອາດຂອງປະເທດໄທ. ເຫັນຫຍັງຖັງຂະຫຍະນະ? ຮະ? ຜູ້ຖັງຂະຫຍະ. ຖິ້ມເປັນລະບຽບໄປຈານ. ເປີດ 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 ເປີດລຸ່ມ. ໂອ້ຍ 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 ຈຸບດີ ຈຸບດີ. ທຸກຄົນ ນີ້ ຢູ່ບ້ານເພິ່ນກໍຕ້ອງຮັກສາຄວາມສະອາດຊ່ອຍເພິ່ນເນາະ. ອັນນີ້ກໍຄືສວນເດ້ນີ້. ເຈົ້າເຫັນຫຍັງສວນ? ບໍ່ແມ່ນສວນແບບບ້ານເຮົາໃດ໋ ບໍ່ແມ່ນສວນມັນສຳປະຫຼັງໃດ໋. ສວນສາທາລະນະ ນັ່ງໄດ້ ນອນໄດ້ ຊື້ອາຫານມາຮັບປະທານທີ່ນີ້ໄດ້. ເບິ່ງແດ່ ຕົ້ນໄມ້ຢູ່ບ້ານເພິ່ນສະອາດບໍ່? ສະອາດບໍ່? ບໍ່ແມ່ນບ້ານເພິ່ນບໍ່ມີຂະຫຍະໃດ໋ ບ້ານເພິ່ນກໍມີຂະຫຍະ ແຕ່ວ່າເພິ່ນຖິ້ມແບບນີ້. ເຂົ້າໃຈຍັງ? ຖິ້ມແບບນີ້ເນາະ ນີ້. ອໍ ພີ່ນ້ອງເອີຍ ນີ້ຄືສວນນະຄັບທຸກຄົນ ສວນເນາະ. ເຊິ່ງຕ່າງຈາກສວນບ້ານບ່າວຕົ້ນ ສວນບ້ານບ່າວຕົ້ນກໍເປັນສວນອ້ອຍ ສວນມັນເນາະ. ອັນນີ້ຄືສວນສາທາລະນະທຸກຄົນ. ນີ້ຄືສວນຢູ່ໃນປະເທດທີ່ ສັງຄົມທີ່ເພິ່ນພັດທະນາແລ້ວ 100% ເນາະ. ສັງຄົມທີ່ພັດທະນາແລ້ວ 100% ຄັບທຸກຄົນເນາະ. ນີ້ ພີ່ນ້ອງເອີຍ ມັນກໍມີຕົ້ນ ອະໄລນະ ຕົ້ນໄມ້ຫຼາຍໆຢ່າງນານາພັນເນາະທຸກຄົນເນາະ. ເພິ່ນປູກໄວ້ໃຫ້ຄົນມາອາໄສ ລົມເຢັນ ນອນກໍໄດ້ເດີທຸກຄົນເດີ ນອນ ແລ້ວກໍນັ່ງຫຼິ້ນ ນັ່ງທານຂ້າວຄັບທຸກຄົນເນາະ. ໂອ້ຍ ບ່າວຍອດແຮງງານລາວ ແຮງງານລາວ Channel ເພິ່ນຖ່າຍວ່າຊັ້ນທຸກຄົນເອີຍ. ເອົ້າ ເພິ່ນບໍ່ເຄີຍເຫັນຄວາມຈະເລີນ ເພິ່ນມາວ່າ ເພິ່ນເຂົ້າມາກຸງເທບຄັ້ງແລກເນາະ. ວ້າຍ ຄືຖ່າຍພິລຶກແທ້ດຽວນີ້ ຖ່າຍສົ່ງໄປໃຫ້ເມຍບໍ່? ປ້າ ພີ່ນ້ອງ ຖ່າຍສົ່ງໄປໃຫ້ເມຍນະ ໃຫ້ເມຍເບິ່ງ ຖ່າຍສົ່ງໃຫ້ເມຍເບິ່ງ ໃຫ້ເມຍເບິ່ງ ແລ້ວກໍໃຫ້ FC ເບິ່ງ. ປ້າ ພີ່ນ້ອງ ນົກກະເຕັມເບິດ ນົກນະ. ອ້າວ ບ້ານເຂົາອຸດົມສົມບູນເນາະ ອຸດົມສົມບູນນະຈານ. ນີ້ທຸກຄົນ ອັນນີ້ຄືເພິ່ນຫາວາດລວດລາຍໃຫ້ນົກຫຼິ້ນເນາະທຸກຄົນເນາະ ວາດລວດລາຍໃຫ້ນົກຫຼິ້ນ. ນີ້ຄືປະເທດໄທທຸກຄົນ ຂະໜາດບ່ອນໃຫ້ນົກພັກຜ່ອນໄດ໋ນີ້ ບ່ອນໃຫ້ນົກຍ່າງຫຼິ້ນໄດ໋ນີ້. ນີ້ຄວາມຈະເລີນ ຄວາມຈະເລີນຂອງປະເທດໄທ ເບິ່ງແດ່ທຸກຄົນ. ວ້າວ ໂອ້ ທຸກຄົນເນາະ ນົກ ກິນໄດ້ບໍ່? ຮະ? ຍ່າງກິນແບບໄດ້ ຍ່າງນົກນີ້. ຈັກແລ້ວ ເຄີຍ ປະເທດໄທເພິ່ນບໍ່ເຄີຍກິນ. ນີ້ ອັນນີ້ກໍເປັນບ່ອນອອກກຳລັງກາຍທຸກຄົນ ບ່ອນອອກກຳລັງກາຍເນາະ. ນີ້ມີຄົນນອນອີກທຸກຄົນ ມີຄົນນອນ. ເພິ່ນຈະປູກຕົ້ນໄມ້ແບບນີ້ທຸກຄົນ ມາອ່ານໜັງສື ມານັ່ງອ່ານໜັງສື ມາເຮັດຫຍັງ ນັ່ງພັກຜ່ອນເນາະທຸກຄົນ ຖືເສື່ອມານັ່ງພັກຜ່ອນ. ກໍບັນຍາກາດກໍດີດີທຸກຄົນເອີຍເນາະ. ອັນນີ້ຄືຕົ້ນໄມ້ ແລ້ວກໍຂ້າງບົນກໍຄືຕຶກສູງພີ່ນ້ອງ ຕຶກສູງເນາະ ຕຶກສູງພຸ້ນ. ໂອ້ຍ ພີ່ນ້ອງ ເອົາບັນຍາກາດເນາະ ສຸດໆ. ຮະ? ຕົ້ນຫຍັງ? ຕົ້ນສະແບະ ຕົ້ນອັນນັ້ນນະ ຕົ້ນສະຄາມນະ ບາດນັ້ນ ໄມ້ສະຜາງ ເພິ່ນປູກບໍ່? ປະເທດໄທເພິ່ນໄມ້ສະຜາງ ເພິ່ນກໍເອົາມາປູກຫັ້ນແຫຼະເນາະ. ເພິ່ນເອົາມາປູກ ເພິ່ນເອົາມາປູກໄວ້ ໃຫ້ມັນຮົ່ມເຢັນແບບນີ້ແຫຼະນີ້ ຮົ່ມເຢັນ. ໜ້າຢູ່ບໍ່? ໜ້າຢູ່ບໍ່ນີ້? ບັດເຈົ້າເມືອຢູ່ບ້ານ ເຈົ້າເປັນຜູ້ໃຫຍ່ບ້ານ ເຈົ້າຕ້ອງປຸກລະດົມ ເຈົ້າຕ້ອງປຸກລະດົມລູກບ້ານເຈົ້າໃຫ້ຮັກສາປ່າໄມ້ແບບນີ້ ເນາະ. ບັນຍາກາດດີບໍ່? ຂ້ອຍຖາມເຈົ້າແດ່. ດີຄັກ ບັນຍາກາດດີຄັກ. ຫາຍໃຈ ສະບາຍເນາະ ຫາຍໃຈສະບາຍບໍ່? ພີ່ນ້ອງ ພີ່ນ້ອງເບິ່ງ ພີ່ນ້ອງເບິ່ງນີ້ນະ ກົກໄມ້ ນີ້ທຸກຄົນຢູ່ໃນສວນ ໃນສວນເພິ່ນກໍມີກ້ອງວົງຈອນປິດເດີພີ່ນ້ອງເດີ ກ້ອງວົງຈອນປິດຄັບທຸກຄົນ. ນີ້ກ້ອງວົງຈອນປິດພີ່ນ້ອງ. ເຈົ້າເຮັດຫຍັງກ້ອງວົງຈອນປິດຫະ? ເຈົ້າຢ່າຖິ້ມຂະຫຍະທົ່ວທີບໃດ໋ ໂດນປັບໃດ໋. ໂດນປັບນະຄັບ. ອັນນີ້ນີ້ກ້ອງເສຍບໍ່ ກ້ອງຫຍັງນີ້? ກ້ອງ ໂອ້ ກໍໃຊ້ໄດ້ແຫຼະເນາະ. ມີທຸກບ່ອນທຸກແຈ ອໍ ລົດຍັງຢູ່ເທິງນະ. ໄອ້ກະທາງຍ່າງຊື່ໆນີ້ແຫຼະ ເພິ່ນເຮັດບໍ່ໃຫ້ຝົນຮຳ. ອັນນີ້ຫຍັງຊັ້ນ? ກະທາງຍ່າງຊື່ໆນີ້ແຫຼະ. ເພິ່ນຄືເຮັດແນວນີ້ຊັ້ນ? ເອົ້າ ບ້ານເພິ່ນລວຍເນາະ. ຄົນຍ່າງລາງເທື່ອຍາມຝົນເດ້ ເພິ່ນບໍ່ໃຫ້ຝົນຖືກ ບໍ່ໃຫ້ແດດຖືກ. ລົງຈາກສະພານລອຍມາກໍຕ້ອງຍ່າງແບບນີ້ແລ້ວນະນີ້. ຄືແດດບໍ່ໄດ້ຖືກ ຝົນບໍ່ໄດ້ຖືກ. ເບິ່ງ ເບິ່ງ ຈະຕົກເບິ່ງ ຂອງແທ້ເດ້ ຂອງແທ້ແຫຼະ. ໂອ ເຄ ມາເບິ່ງທາງນີ້ ມາເບິ່ງທາງນີ້. ໂອ້ ພີ່ນ້ອງ ມາເບິ່ງທາງນີ້ທຸກຄົນເອີຍ. ລົດຫຍັງຫັ້ນນະ? ລົດເມແຫຼະ. ແມ່ນບໍ່? ບໍ່ແມ່ນຍົນບໍ່ເຮີ້ຍ? ລົດເມແຫຼະ. ມັນຄືຂຶ້ນສູງ ແລ້ວເບິ່ງແດ່ນີ້ ທຸກຄົນ ຂ້ອຍເຮັດເບິ່ງແດ່. ຄັກບໍ່? ຕົ້ນຫວາ. ຢ່າເຂົ້າໄປນະ. ເຈົ້າວ່າແມ່ນຫຍັງນີ້ ທາງລຸ່ມນີ້? ແມ່ນຫຍັງນີ້? ບໍ່ຮູ້ແຫຼະ. ຮະ? ບໍ່ຮູ້. ທາງລຸ່ມເຈົ້າເຮືອນຄົນຫຼືແມ່ນຫຍັງ? ບໍ່ຈັກ. ເອົາ ເຂົາຄືລົງໄປຫັ້ນ ເອົາ ເຂົາຄືລົງໄປຫັ້ນ ເອົາ ແມ່ນຫຍັງ? ເຂົາຄືລົງໄປຫັ້ນ. ເຂົາຊິຂຶ້ນທາງໃດລະ? ແມ່ນຫຍັງລະພີ່ນ້ອງ? ບໍ່ຍົດງົງຫຍັງນີ້. ໄປໄດ້ໄໝ? ຮະ? ໄປໄດ້ໄໝ? ໄປໄດ້ໄໝ? ໄປຊອກເບິ່ງໄດ້ໄໝ? ມັນເປັນຫຍັງ? ພີ້ ມາເບິ່ງທາງນີ້. ເອົາຂຶ້ນໄປຫັ້ນນະ ເອົາ. ໂອ້ ແມ່ນຫຍັງ? ມາເບິ່ງ. ໄປຫຍັງ? ເອົາ ບໍ່ວ່າມາຊະນີ້ຍັງບໍ່ຮູ້ຈັກຢູ່ ເອົາ. ລົງໄປໄດ້ໄໝ? ບໍ່ຢ້ານເນາະ. ລົງໄປໂລດ. ຢ້ານຫຍັງ? ລົງໄປໄໝ? ບໍ່ສະບາຍເດ້. ລົງໄປໂລດ. ລົງໄປໂລດ ລົງໄປ ລົງເບິ່ງແລ້ວຂຶ້ນມາ. ບໍ່ ຂ້ອຍຢ້ານ. ບ້ານນອກເຂົາກຸງທຸກຄົນ. ໄປໄດ້ໄໝ? ບ່າວຍອດພິສູດບັນໄດເລື່ອນທຸກຄົນ ພິສູດບັນໄດເລື່ອນ. ບັດຂຶ້ນເຂົາບໍ່ໄດ້ເອົາເຈົ້າຂຶ້ນໄດ໋. ນີ້ແຫຼະ. ເປັນຈັ່ງໃດ? ຖາມຄວາມຮູ້ສຶກໜ່ອຍ ຫາຍໃຈຝືດບໍ່? ຝືດ ທັງກັບຂ້ອຍຕົກເມື່ອກີ້ ເຈົ້າບໍ່ດຶງບໍ່ຂ້ອຍ. ຍ່າງຂຶ້ນບາດນີ້ ຂຶ້ນ ຂຶ້ນ ຂຶ້ນບາດນີ້ພີ້ ຂຶ້ນ ຂຶ້ນ ຂຶ້ນແລ້ວບາດນີ້ ຂຶ້ນ. ໂອ້ຍ ເຮັດຜິດ ມັນຜິດ ເຮັດໄວ້ບໍ່ໄດ້ເຈົ້າ. ເປັນຈັ່ງໃດ? ຖາມຄວາມຮູ້ສຶກ ຫາຍໃຈຝືດບໍ່? ສະບາຍ ສະບາຍ. ອັນນີ້ໃຕ້ດິນໃດ໋ ໃຕ້ດິນໃດ໋ນີ້. ໂອ້ ນີ້ຂ້ອຍຢ້ານຕົວນີ້. ລົດໄຟຟ້າໃຕ້ດິນນີ້ລົງໄປລຸ່ມອີກໄດ໋ນີ້. ຂ້ອຍຢ້ານ. ຕິດແອອີກໄດ໋. ບໍ່ ຂ້ອຍຢ້ານມັນລົງ ມັນຈະໄປຕົກ. ແບບບໍ່ເຄີຍຂຶ້ນໄປເລີຍ ເຄີຍຂຶ້ນໄປເລີຍເທື່ອເນາະ. ມັນໄວໂພດ ມັນໄວໂພດ ໄວໂພດ. ປົກກະຕິມັນບໍ່ໄວປານນີ້ເດ້ ຢູ່ຫ້າງນະ. ເວົ້າ ສັ້ນເດ້. ອັນນີ້ນະຄືລົດໄຟຟ້າ MRT ເດີ. MRT ໃຕ້ດິນນະ. ອໍ ໃຕ້ດິນນະ. ຈຸດນີ້ ຄື ມັນໄປຮອດໃສແດ່? ສະຖານີພະຫົນໂຍທິນນີ້ນະ. ຮອດບາງແຄພຸ້ນແຫຼະ. ຮອດໃສມັນໄປນະ? ມັນໄປສຸດສາຍຢູ່ບາງແຄ. ອໍ ອັນນີ້ສະຖານີພະຫົນໂຍທິນ ອັນນີ້ນະເດີ ຈື່ໄວ້ເດີ. ສະຖານີພະຫົນໂຍທິນ ມັນສີ່ແຍກລາດພ້າວ. ເຈົ້າຂຶ້ນມາກະນີ້ ເບິ່ງໃນກ້ອງວົງຈອນປິດ ເຈົ້າເຫັນຍັງ? ກ້ອງວົງຈອນປິດນະ. ເຮົາຖ່າຍຄລິບມັນບໍ່ຮ້າຍ. ໃຜຊິຮ້າຍເຮົາ? ປະເທດໄທ ເນາະ ປະເທດໄທໃຫ້ເສລີນະຄັບ. ບໍ່ ຢ້ານ ຢ້ານນະ ອັນນີ້ຄືຕາເທວະດາເດ້. ຂ້ອຍເວົ້າວ່າເທວະດາບໍ່ມີຈິງ. ຫ້າມສູບບຸຫຼີນະຄັບ. ເຈົ້າເຫັນບໍ່? ອັນນີ້ຄືສະຖານີລົດໄຟອະ ຫຼູບໍ່? ໂອເຄເນາະທຸກຄົນ ນີ້ກໍຄືພາບບັນຍາກາດ ບ່າວຄາວຕົ້ນພາບ່າວຍອດມາເບິ່ງລົດໄຟ ທາງລົງລົດໄຟຟ້າໃຕ້ດິນເນາະທຸກຄົນ ໄຟຟ້າໃຕ້ດິນເນາະ ຢູ່ທີ່ສະຖານີພະຫົນໂຍທິນ ພະຫົນໂຍທິນເນາະ. ເຫັນບໍ່? ຂຶ້ນມາແລ້ວບໍ່ໄດ້ຕາກແດດໃດ. ເຈົ້າສັງເກດເຫັນບໍ່? ເປັນຫຍັງຄົນຢູ່ໃນກຸງເທບຄືຂາວ? ເພິ່ນບໍ່ໄດ້ຕາກແດດໃດ. ບໍ່ໄດ້ຕາກແດດ ບໍ່ໄດ້ຕາກແດດ. ໂອເຄທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນສຳລາພາຈາກພີ່ຈາກນ້ອງໄປແລ້ວ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈທຸກຄົນ. ມື້ນີ້ບ່າວຕົ້ນພາບ່າວຍອດມາທ່ຽວເນາະ ມາທ່ຽວ ເອົ້າ ພາບ່າວຍອດມາທ່ຽວໃນເມືອງ. ເພິ່ນກໍບໍ່ເຄີຍມາທ່ຽວໃນເມືອງຈັກເທື່ອ ເຄີຍມາປະເທດໄທ ແຕ່ວ່າຢູ່ຕ່າງຈັງຫວັດທຸກຄົນ ກໍບໍ່ເຄີຍເຫັນແບບວ່າບັນໄດເລື່ອນ ມາເຫັນຄວາມສວຍງາມແບບນີ້ເນາະ. ມື້ນີ້ບ່າວຕົ້ນກະພາເພິ່ນມາເລາະເບິ່ງບັນຍາກາດ. ສຳລັບຄລິບນີ້ທຸກຄົນ ບ່າວຕົ້ນກະຂໍກ່າວຄຳວ່າ ສະຫວັດດີຄັບຜົມ.